ຜູ້ຊາຍບັດຕັດງ່າຍເນາະ. ເຈົ້າກໍໄປຕັດເປັນນີ້ໃດ? ແມ່ບໍ່ໃຫ້ຕັດ. ແມ່ບໍ່ໃຫ້ຕັດ. FC ເພິ່ນວ່າຕັດຜົມເປັນຫຍັງເພິ່ນວ່າ. ເຂົາວ່າຕັດກໍຄືວ່າແລ້ວ ຄັນຕັດມັນຕ້ອງໄດ້ຕັດສັ້ນ. ຕັດສັ້ນ ຕັດມອກເອົາ. ບັດນ້ອງບັດຊິຫຼາຍທາງໂລກກວ້າງເນາະ ຢ້ານນ້ອງເພິ່ນກໍອາຍແດ່ນະ. ອາຍບໍ່ນ້ອງໄທ? ຄືອາຍຢູ່ບໍ່ລະ? ອາຍໜ້ອຍລະເນາະ ເປັນແບບນີ້ບໍ່ອາຍລະ. ມັນຂອງທົ່ວໄປ ທຳມະຊາດເນາະ. ຂອງທຳມະຊາດເນາະ ເພິ່ນ ເກີດຂຶ້ນຢູ່ແລ້ວ. ບໍ່ເປັນຫຍັງວ່າຊະ ຂອງທຳມະຊາດແບບ ທຸກຄົນມັນຕ້ອງມີນະເນາະ. ໂອ້ຍ ທຸກຄົນຕ້ອງ ທາງນີ້ນ້ອງອຸໄທເວົ້າແປກແລ້ວ ບາດນີ້ຢາກມີຄູ່ມີຄີງແທ້ສາວໄລເອີຍ ບາດນີ້. ອ້າວ FC ເພິ່ນ ກະທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງສວນນວນສາຍລຸຍຄືເກົ່າເດີ ພໍ່ແມ່ພີ່ນ້ອງເອີຍ. ມາພົບມາພໍ້ສາວນວນມື້ນີ້ກັນເນາະ ມາດິນນຳນ້ອງອຸໄທ ພໍ່ແມ່ພີ່ນ້ອງເອີຍ ທາງສາວໄລມານຳກັນເນາະ. ສາວໄລມາໄປຫາດິນນຳນ້ອງອຸໄທນະວ່າ ຊ່ວງນີ້ກໍທາງສາວນວນກໍບໍ່ມີວຽກທາງໃດ ພີ່ນ້ອງເອີຍ ກໍເລີຍມານຳກັນເນາະ. ບໍ່ເວົ້າຫຼາຍໃຫຍ່ຫ່າງພຸ້ນລະ ເຂົ້າໄປທັກທາຍສະບາຍດີກັບນ້ອງເພິ່ນ ພີ່ນ້ອງເອີຍເນາະ. ໂອ້ລົມດິນນຳນ້ອງເພິ່ນຄືເກົ່າຄືເດີມລະ ພີ່ນ້ອງເອີຍ. ໂດຍ ໂອ້ເນາະ ເງົາໄມ້ເງົາຕອກພຸ້ນລະ ບ່ອນເກົ່າບ່ອນເດີມ. ມື້ນີ້ກໍສີຄຶ້ມໆ ພີ່ນ້ອງເອີຍ ຄ້າຍໆຝົນຊິຕົກນີ້ເນາະ. ເອົາ ສະບາຍດີລະ. ສະບາຍດີເນາະ ສາວໄລ. ໂອ້ຍ ອີກແລ້ວ ມີຫຍັງບາດນີ້? ເອົາລົງມາໜ້ອຍນະ. ບໍ່ຫາ ມັນບໍ່ມີຜູ້ເຮັດໃຫ້ນ້ອງເພິ່ນເຮັດ ກໍເລີຍອົດທົນນັ່ງຕຽງຫັກໄປແຫຼະກ່ອນ ເນາະ ອຸໄທ. ໂດຍ ນັ່ງຫຼິ້ນກັນຢູ່ນີ້ລະ. ຈັ່ງໃດ ບໍ່ຄ່ອຍມີວຽກມື້ນີ້ກັນເນາະ ນ້ອງອຸໄທກໍໄດ້. ແມ່ນ. ໂດຍ. ໃຊ້ບໍ່ໄດ້ເຮັດວຽກຫຍັງບໍ່ສະຫຼະມື້ນີ້? ບໍ່. ເສຍຫຍ້າໄດ້ແລ້ວແຫຼະ. ເສຍຫຍ້າກະໃນບ່ອນຂີ້ຫີນມັນກະເສຍຫຍ້າ ແລະ ຮອດແດດຮົ່ມໆຈັ່ງເສຍ. ໂອ້ ຊ່ວງແດດຮົ່ມຈັ່ງເສຍ. ເສຍຕອນແດດລະເປັນຫຍັງລະ? ສາວໄລລະຊິເສຍຊ່ອຍ. ມັນຮ້ອນຕິນາງ. ຄືວ່າລະ ເພິ່ນເປັນຜູ້ສາວເນາະ ເພິ່ນກະດູແລຜິວພັນແດ່ເດ້ ເວົ້າ. ວ່າຊິໃຫຍ່ສ່ຳໃດ ກ້ອນຫີນໄງ່ອອກໂລດ. ເປັນໄດ້ທັງອັນດຽວນີ້ນະ ເຊົາໄດ້ເຫົາຫະ? ຍັງ. ຍັງບໍ່? ໂອ້ ເຈົ້າກະແຕ່ເອື້ອຍບອກເຈົ້າບໍ່ໄດ້ຊື້ມາກຳຈັດບໍ່ຊະລະ? ບໍ່ ເຮົາກະຫວີອອກຢູ່ ບັດມັນຊິເຊົາ ມື້ມັນຊິນມາ ມັນກະເບາະລູກມັນ. ໂອ້ ມັນຊິນເດ້ມື້ນີ້ແມ່ນບໍ່? ໂອ້ ປົກກະຕິມັນຊິເບາະວັນສິນບໍ່ຊະລະ? ແມ່ນ. ເຮົາກະຫວີອອກ ມັນກະບາງ ບາງແລ້ວເຮົາກະຊາຫົວຄູ່ມື້ຢູ່ ແຕ່ວ່າລູກມັນເບາະໃໝ່. ອໍ ເບາະໃໝ່. ຫາກແຕ່ແມ່ມັນນີ້ກະຫວີອອກນຳຢູ່. ສ່ວນຫຼາຍແມ່ມັນບໍ່ຄ່ອຍມີ ມີແຕ່ລູກມັນເບາະໃໝ່. ນຳນ້ອງລັນເດ້ຊະ ນຳນ້ອງລັນໄດ້ມີບໍ່? ບໍ່ ເພິ່ນຕັດຜົມບໍ່ມີດອກ. ອໍ ແບບວ່າເພິ່ນມີແລ້ວເພິ່ນຕັດຜົມອອກ. ຜູ້ຊາຍບັດຕັດງ່າຍເນາະ. ເຈົ້າກໍໄປຕັດເປັນນີ້ໃດ? ແມ່ບໍ່ໃຫ້ຕັດ. ແມ່ບໍ່ໃຫ້ຕັດ. FC ເພິ່ນວ່າຕັດຜົມເປັນຫຍັງເພິ່ນວ່າ. ເຂົາວ່າຕັດກໍຄືວ່າແລ້ວ ຄັນຕັດມັນຕ້ອງໄດ້ຕັດສັ້ນ. ຕັດສັ້ນ ຕັດມອກເອົາ. ບັດນ້ອງບັດຊິຫຼາຍຜົມໄດ້ບາດ ເພື່ອຊິຍາວແມ່ນບໍ່? ໂດຍ. ເພື່ອຊິໄດ້ສ່ຳນີ້ເນາະ. ແມ່ເພິ່ນບໍ່ໃຫ້ຕັດ ເຮົາຢາກຕັດຢູ່ ແມ່ບໍ່ໃຫ້ຕັດ. ຢ້ານເປັນຄົນລະຄົນເນາະ. ແມ່ກໍຕັດຢູ່. ຕັດສັ້ນຫາກະຍາວສ່ຳນີ້ລະ. ກໍບໍ່ຕ້ອງສັ້ນເກີນຫຼາຍ ເອົາປະມານສ່ຳໃດສ່ຳໜຶ່ງນີ້ກໍໄດ້ເນາະ. ຫາກແຕ່ມື້ນີ້ເອື້ອຍຊື້ມາຢູ່ບໍ່ນີ້? ຊື້ມາໃຫ້ນ້ອງກຳຈັດເອງຫັ້ນແຫຼະ ເຮັດໄດ້ຢູ່ຕິບໍ່? ຫຼືວ່າຊິໃຫ້ເອື້ອຍຊ່ອຍ? ເຮັດໄດ້ຢູ່. ເຮັດໄດ້ຢູ່ບໍ່? ໂດຍ. ຄືຊິຊ່ອຍຕົວເອງໄດ້ຢູ່ດອກເນາະ ຢ່າວ່າເຮັດບໍ່ໄດ້ ໃຫ້ເອື້ອຍຊ່ອຍຊິດອກ. ຊ່ອຍແລ້ວນະສາວໄລ ຢາກເບິ່ງຄືກັນ ໂຕເຮົາມັນເປັນແນວໃດເດນີ້. ກໍຢາກຊ່ອຍນ້ອງເພິ່ນຢູ່ ຫາກແຕ່ກໍຄືວ່ານ້ອງເພິ່ນກໍເປັນຜູ້ສາວນະ ບັດເຮົາບັດອອກທາງໂລກກວ້າງເນາະ ຢ້ານນ້ອງເພິ່ນກໍອາຍແດ່ນະ. ອາຍບໍ່ນ້ອງໄທ? ຄືອາຍຢູ່ບໍ່ລະ? ອາຍໜ້ອຍລະເນາະ ເປັນແບບນີ້ບໍ່ອາຍລະ. ມັນຂອງທົ່ວໄປ ທຳມະຊາດເນາະ. ຂອງທຳມະຊາດເນາະ ເພິ່ນ ເກີດຂຶ້ນຢູ່ແລ້ວ. ບໍ່ເປັນຫຍັງວ່າຊະ ຂອງທຳມະຊາດແບບ ທຸກຄົນມັນຕ້ອງມີນະເນາະ. ໂອ້ຍ ທຸກຄົນຕ້ອງມີ. ບໍ່ແມ່ນແນວອາຍດອກໂຕນີ້ນະ. ບາງດຽວໄປເອົາມາໃຫ້ກ່ອນເດີ. ທຳມະຊາດ ຄືເຮົາຄືກັນຫັ້ນແຫຼະ ໄປນີ້ໄປຫັ້ນກະຕິດຄືກັນເນາະລະ. ແມ່ນ. ສ່ວນຫຼາຍໄປຊົນເຜົ່າພຸ້ນ ລາວເທິງເນາະ ຊົນເຜົ່າລາວສູງ ແຕ່ ຕ່ກີ້ເອື້ອຍກະເຄີຍມີເດ້ ໄປຂາຍເຄື່ອງເນາະ ບໍ່ຮູ້ແຫຼະ ມັນໄຕ່ອອກໃສກໍບໍ່ຮູ້ ບໍ່ແລ້ວເທົ່າເກົ່າເທົ່າຄັນນີ້ແຫຼະ ໃຫ້ເດັກນ້ອຍເປີດເບິ່ງ ມີໂຕເຫົ່າ ຕ້ອງເອົາຢາມາຂ້າ ເພື່ອທີ່ເຮົາຊິຮູ້ວ່າມັນໄຂ່ເບິດລະ. ແມ່ນ ແມ່ນ. ອ່ະ ຂະໜົມພ້ອມ. ຂອບໃຈ. ເພິ່ນທັນໄດ້ກິນເຂົ້າ ຊື້ຂະໜົມມາໃຫ້ມື້ນີ້. ເດ້ ອັນນີ້ເຄີຍເຫັນຢູ່ບໍ່? ນີ້ເດ້ ເບິ່ງດູ ອ່ານດູ ອ່ານວ່ານີ້ໃດ ອ່ານໃຫ້ຟັງແດ່. ມັນຢູ່ໃນນີ້ ເຮົາບໍ່ເຫັນນະ. ເອີ ບໍ່ມີບໍ່ຢູ່ພີ້ລະ? ບໍ່ ເປັນແຕ່ແບບອື່ນ ແບບມັນເປັນນ້ຳ. ໂອ້ ອັນນີ້ມັນເປັນ ຂົນສັດໃຊ້ໄດ້ບໍ່? ອັນນີ້ນະ ເພິ່ນວ່າກຳຈັດແບບເຫັບນຳໝານຳຫຍັງກໍໄດ້ ອັນນີ້ນະ ແບບຂ້າເຫົ່າຂ້າຫຍັງໄດ້ ອັນນີ້ນະ. ອັນນີ້ຂ້ອຍຊື້ປ່ອງໜຶ່ງ 40 ພັນ. ຢູ່ພີ້ນະບໍ່ມີແບບນີ້ນະ. ເອີ ມີແຕ່ແບບເປັນປຽກບໍ່? ແມ່ນ ເປັນນ້ຳແບບອາບໃຫ້ໝານະ. ໂອ້ ອັນນີ້ມັນເປັນຜົງຄືແປ້ງເຮົາທານີ້ເດ້ ເຮົາກະຄຸໃສ່ເດີ ຄຸໃສ່ຕົ້ນຖົ່ວ ແຕ່ມັນງອກກະຕອນພຸ້ນແຫຼະເດີ ແລ້ວເຮົາກະເອົາຖົງຢາງອົບໄວ້ໃຫ້ມັນຮ້ອນ ເພື່ອໃຫ້ມັນເມົາເດ້. ອັນນີ້ມັນຊິຂິວເດ້ ຄືເຮົານີ້ຫອມແມ່ນບໍ່? ຫາກແຕ່ພວກເປັນອັນເຫັບ ເປັນມັດ ເປັນເຫົ່ານີ້ມັນຊິຂິວ. ໂດຍ ເຮົາກະອົບໄວ້ ແລ້ວເຮົາກະໄປສະ ແລ້ວກະລ້າງ ເຮົາກະຫວີອອກບາດນີ້. ມັນຊິທຳໃຫ້ມັນເຍົາຫັ້ນນະ ແລ້ວໄຂ່ມັນກະຊິບໍ່ເບາະອີກ ມັນກະຊິດີດໄປເລີຍຊີ້ນະ. ເຖິງມັນຊິມີຂາວຢູ່ ແຕ່ມັນບໍ່ເບາະເດ້ລະ ແລ້ວມັນກະຊິດີດໄປເດ້ ດີດແລ້ວເຮົາກະຫວີອອກນະ. ໂດຍ ຕາມທີ່ສາວໄລເຄີຍເຮັດໃຫ້ລູກສາວເດ້ ສາວນວນ. ວ່າລູກຂ້ອຍກໍເຄີຍມີ ແລ້ວຂ້ອຍຄຸໃສ່ແລ້ວມັນບໍ່ມີເດ້ບາດນີ້ ຄຸໃສ່ບໍ່ໄດ້ເຄິ່ງແລ້ວ ແຕ່ຄືເຮົາຄຸໃສ່ເທື່ອໜຶ່ງແລ້ວມັນຍັງມີຢູ່ ເຮົາກໍຄຸໃສ່ອີກ. ຊັ້ນກະອັນໃບໝາກຂຽບໃສ່ກັບອັນນັ້ນເນາະ. ເຄີຍເຮັດຢູ່ບໍ່ສະ ໃບໝາກຂຽບລູກ? ເຄີຍ. ເຄີຍ ຫາກແຕ່ມັນກໍບໍ່ເບິດເນາະ. ແມ່ນ ມັນບໍ່ຕາຍ. ມັນເປັນແມ່ເຖົ້າລາວເຮັດໃຫ້ເບິດ ແລ້ວມັນກໍບໍ່ຕາຍ ເຫຼົ້າກໍໃສ່ແລ້ວ. ເຫຼົ້າກໍໃສ່ແລ້ວ ຂີ້ຫູດກໍເຮັດ. ອັນເຮົານະບໍ່ຕາຍດອກ ແຕ່ວ່າອັນຄົນນັ້ນມັນຂິວເນາະ. ໄລ່ໄກ່ຂ້ອຍແລ້ວ. ໃຜລະ ໝາເຈົ້າບໍ່? ໄລ່ໄກ່ເຂົາ. ຄົນກໍໃສ່ໄດ້ບໍ່ນີ້ ສາວໄລ? ອ້າວ ເຮົາໃສ່ນຳເຫົ່ານຳຫົວຄົນເດ້ ໄດ້ນະ ຊິເປັນຫຍັງ? ພຽງແຕ່ວ່າເຮົາໃສ່ແລ້ວ ເຮົາຕ້ອງເອົາຖົງຢາງອົບໄວ້ໃຫ້ມັນຂິວ ໃຫ້ມັນຮ້ອນ ປະໄວ້ຈັກຊົ່ວໂມງ ຫຼືວ່າເຄິ່ງຊົ່ວໂມງກໍໄດ້ ຊີ້ນະ. ມັນເປັນພາສາໄທແລ້ວ ສາວນວນເນາະ. ໂອ້ ບໍ່ໄດ້. ເປັນຈັ່ງໃດ? ແມ່ນວ່າພາສາໄທນະ. ພາສາໄທນີ້ ຂອງໄທ ເປັນອັນຕະລາຍເມື່ອຫາຍໃຈເຂົ້າໄປ. ໂອ້ຍ ບໍ່ໄດ້ ຍັງບໍ່ໃຫ້ນ້ອງໃສ່ກໍໄດ້. ໂອ້ຍ ພໍແລ້ວລູກເຕັງ ພໍບໍ່ນັ້ນເດ້. ອ້າວ ມັນຂຽນໄວ້ນີ້ເດ້ ຄຳເຕືອນ. ຂຽນຢູ່ ຫາກແມ່ນເຂົາຊິວ່າໃຫ້ອັນນັ້ນກະລອກເລຍ ໃສ່ມັນກໍບໍ່ຕາຍໄດ້ ເຫົ່າຫົວແທ້ນີ້. ຢ້ານວ່າເນາະ ໂອ້ຍ ຢ້ານແລ້ວບໍ່? ນ້ອງດິວໃສ່ສອງເທື່ອ ນ້ອງດິວຍັງນ້ອຍລະວະ. ເຮີ້ຍ ໃສ່ແລ້ວກໍມັນກໍ ເຮົາກໍເອົາຖົງຢາງອົບໄວ້ ແລ້ວເຮົາກໍອັນນີ້ໜ້ອຍໜຶ່ງ ພີ່ນ້ອງເອີຍ ກໍເລີຍໂຍະໄວ້. ເປັນໃດ ຕົກໃຈຢູ່ບໍ່? ຮະ? ໂດຍ. ຕົກໃຈຢູ່. ຫາກແຕ່ຊິເຮັດຢູ່ບໍ່ລະ? ເຮັດ. ລອງເບິ່ງເນາະ. ໂດຍ ລອງເບິ່ງ. ຕ້ອງສ່ຽງຫັ້ນແຫຼະພີ່ນ້ອງເອີຍ ເພາະວ່າ ຫາກແຕ່ວ່າຫຼາຍຄົນກໍວ່າເຊົາແຫຼະພີ່ນ້ອງເອີຍ ເຊົາ. ໃສ່ລອງເບິ່ງ ຫາກເຮົາກໍຄຸໃສ່ນັ້ນ ລະວັງເອົາຫັ້ນແຫຼະເດີເນາະ. ແລະເອື້ອຍຈັ່ງວ່າໃຫ້ເອື້ອຍຊ່ອຍບໍ່? ຫຶ? ໄດ້ ເຮັດໄດ້ຢູ່. ເຮັດໄດ້ຢູ່ ຄ່ອຍເຮັດເອົາເນາະ. ດຽວປິດຄລິບຈັ່ງເຮັດກໍໄດ້ ເຮັດແລ້ວກໍພັກໄວ້ຫັ້ນແຫຼະ ແລ້ວເຮົາກໍຈັ່ງໄດ້ສະຫົວອອກ ແລ້ວກໍຫວີບາດນີ້ ຫວີຖີ່ກໍມີຢູ່ລະຫວາ? ມີ. ມີຢູ່ເນາະ. ຂູດເຫົ່າອອກບໍ່? ແມ່ນ ພໍດີມີ FC ເພິ່ນບອກມາຫັ້ນແຫຼະ ເພິ່ນວ່າໃຫ້ສາວໄລອັນເບິ່ງໃຫ້ນ້ອງແດ່ ເພິ່ນວ່າເນາະ ຄືວ່າຫຼາຍແທ້ຫັ້ນນະ. ນ້ອງເພິ່ນບໍ່ໄດ້ກຳຈັດອອກບໍ່ຫັ້ນນະ? ເຮັດຢູ່ ແຕ່ມັນກະ ມັນຊິເບິດແລ້ວກະລູກມັນເບາະໃໝ່ ມັນໄຂ່ໄວ້. ມັນໄຂ່ໄວ້ແລ້ວມັນຮອດຍາມເບາະມັນກໍເບາະ. ແມ່ນ. ເຮົາກໍໄປລີດໄປສະຢູ່ຮ້ານ ລີດຢູ່ ມັນກໍຊິເບິດແລ້ວກໍມັນໄຂ່ໃໝ່ ກໍມັນເບາະ. ດຽວເຮົາໄປສະຢູ່ຮ້ານເຂົາເກົາໃຫ້ນີ້ກໍອອກຢູ່ເນາະ. ແມ່ນ ອອກຫຼາຍຢູ່. ກໍຄືວ່າແຫຼະ ມັນແບບວ່າໄຂ່ມັນຫຼາຍເກີນເນາະ. ແບບວ່າເຂົາລີດໄຟຟ້າຫັ້ນບໍ່ລະ? ລີດໄຟຟ້າມັນກໍນັ້ນ. ເອົາ ໝາເຈົ້າມີຫຍັງນະ ໄລ່ໄກ່ບໍ່? ສະແດງວ່ານ້ອງອຸໄທວ່າບໍ່ມີກັບເຂົ້າໃຫ້ກິນວ່າຊັ້ນ. ໄປໄລ່ໄກ່ມາໃຫ້ໄດ້ບໍ່? ໄລ່ຢູ່ ມັນກໍໄລ່ໄກ່. ໄກ່ເຈົ້າເອງບໍ່? ບໍ່ ເຮົາຊິເອົາອອກຢູ່ໝາໂຕນັ້ນ. ໂອ້ ມັນໄລ່ໄກ່ເຂົາ. ອັນຕະລາຍແລ້ວລະເອີຍ ແບບ ແບບວ່າຢ້ານເປັນໂທດເພິ່ນເນາະ. ແມ່ນ. ເຮົາຊິເອົາອອກຢູ່ໂຕເຖົ້າ. ໂອ້ ແຕ່ເພິ່ນຊິເອົາບໍ່ລະ ມັນຄືນ້ອຍຄືຈ່ອຍແທ້. ເອົາ ມັນໃຫຍ່ສຸດແລ້ວ ມັນເປັນລູກໝາເຕ້ຍເດ້ ໂຕ ວນັ້ນໃຫຍ່ກວ່າໝູ່. ນ້ອຍ ຖືວ່າໃຫຍ່ສຸດແລ້ວ. ແມ່ມັນນ້ອຍໆນະ. ນ້ອຍຢູ່ ມັນຫາກຈ່ອຍເນາະ. ໂອ້ ມັນຕຸ້ຍ ມັນກໍກິນເຂົ້າຢູ່ ແຕ່ເກືອ. ອຸໄທຜູ້ໄປແລ້ວ ອຸໄທ ອຸໄທໄປແລ້ວຜູ້. ເຊັດໂຕໃຫຍ່ແລ້ວບາດນີ້. ຖືກໂຕໃດດຽວນີ້ ສີດຳຫຼືສີແດງ? ສີດຳ. ໂອ້ ລາວກໍໄລ່ຢອກຊື່ມັງ ຊິບໍ່ໄດ້ຄົບດອກເນາະ. ຢ້ານເດ້ເນາະລະ ໂຕລະແສນສອງແສນ ໂອ້ຍເນາະ. ບໍ່ມີເງິນໃຫ້ເພິ່ນແນ່ເນາະ. ເຮົາຊິເອົາອອກໄລ່ໄກ່ເຂົ້າມາເຮືອນກໍໄລ່ໄກ່ເຂົ້າ. ໄກ່ກໍແພງຊ້ຳຄູ່ມື້ນີ້. ບັດນ້ອງບໍ່ໄດ້ມີໄກ່ບໍ່ຊະດຽວນີ້? ບໍ່ ບໍ່ມີ ເອົາອອກເບິດລະ. ເປັດກໍບໍ່ມີ. ພໍ່ຕູ້ບໍ່ຢູ່ລະ ເປັດກໍບໍ່ມີ ໄກ່ກໍບໍ່ມີບາດນີ້. ບໍ່ມີຜູ້ເກືອບໍ່? ບໍ່ ມັນອັນນັ້ນ ເອົາອອກຕັ້ງແຕ່ກີ້ແລ້ວ ບໍ່ໄດ້ລ້ຽງ ເອົາອອກໃຫ້ໄປຂາຍເບິດ. ຂາຍຜົວພໍ່ເຖົ້າລະ. ຂາຍຜົວພໍ່ເຖົ້າແລ້ວກໍເບິດເລີຍບາດນີ້. ແມ່ນ ບໍ່ໄດ້ລ້ຽງເລີຍ. ຂາຍຍົກໄວ້ກັບພໍ່ເຖົ້າເລີຍ. ເປັນໄດ້ຊະທາງນ້ອງເຈົ້າໄຄແລ້ວ ນ້ອງຜູ້ອັນເມືອບ້ານນຳແມ່ຍ່າ? ແມ່ນ ໄຄແລ້ວ. ໄຄແລ້ວເນາະ. ຍ່າງໄດ້ລະ. ໂອ້ ເມືອເຈາະເພິ່ນຢູ່ບໍ່? ບໍ່ ມັນໄກ. ມັນໄກ. ເມືອກໍບໍ່ມີໃຜຢູ່ເຮືອນ. ໂອ້ ຄັນວ່າເມືອນີ້ກໍຈັກຊົ່ວໂມງຊິຮອດພຸ້ນ? 2 ຊົ່ວໂມງ 3 ຊົ່ວໂມງພຸ້ນລະ. ແຕ່ເຄີຍເມືອຢູ່ບໍ່ ເຈົ້າເຄີຍເມືອຢູ່ບໍ່? ເຄີຍເມືອຢູ່. ບ້ານໃດກໍລະ? ຢູ່ສະຂຶ້ນເໜືອ. ເຄີຍເມືອຈັກເທື່ອລະ? ສອງ. ສອງເທື່ອ. ເທື່ອທຳອິດກໍພານ້ອງເມືອຢາມຍ່າ. ເທື່ອທີສອງກໍເມືອເຮັດບຸນນຳພໍ່ເຖົ້າ. ໄປທາງສຸຍພີ້ລະວ່າບໍ່ ສາວໄລ? ຄືຊິແມ່ນມັ້ງບໍ່? ແມ່ນບໍ່ລະ? ໄປທາງສຸຍບໍ່? ໄປທາງສຸຍ. ໜອງສະຂຶ້ນໃຫຍ່ໆຫັ້ນຕິເຈົ້າເວົ້າ? ແມ່ນ. ບ່ອນນ້ຳໂຕນ ບ່ອນເຂົາຫາປາໃນສະໜອນ. ນ້ຳກໍຫຼາຍໆ ນ້ຳຂຶ້ນເຮົາ. ພາກໄປອີກບໍ່? ພາກໜອງໄປອີກບໍ່? ແມ່ນ ຫຍັບເຂົ້າໄປອີກ. ໂອ້ ພາກໜອງກໍຫຍັບເຂົ້າ ມີທາງແດງເຂົ້າໄປອີກ. ບໍ່ ທາງດຳນີ້ແຫຼະ ທາງດຳເຮົາ. ທາງດຳບໍ່? ໂອ້ ສະແດງເພິ່ນເຮັດແລ້ວຊະເນາະເຮີ້ຍ. ຂ້ອຍກໍບໍ່ໄດ້ໄປແຕ່ເຫິງແລ້ວເດ້. ເປັນໝູ່ບ້ານໜຶ່ງເນາະ. ໂດຍ. ເປັນໄດ້ໄປພຸ້ນມ່ວນຢູ່ບໍ່? ມ່ວນຢູ່ ຄົນຫຼາຍເດ້ ເຮືອນໃກ້ກັນ. ຄົນຫຼາຍ ຍຸງຄົບລະເຮີ້ຍ. ຍຸງຫຼາຍບໍ່? ຢູ່ໃກ້ປ່າເນາະ. ຈັດການນ້ອງອຸໄທຖາງປ່ານີ້ມື້ນີ້ ໃຫ້ມັນແປນນີ້ເນາະອຸໄທ. ລາວກໍບໍ່ກ້າເຮັດເດ້ ບໍ່ແມ່ນທີ່ລາວນັ້ນນະ. ບໍ່ແມ່ນເດ້ເນາະລະ. ທີ່ເຈົ້າທໍ່ບ່ອນປູກເຮືອນຫັ້ນລະຫວາ? ແມ່ນ. ອັນນີ້ລະບໍ່ແມ່ນ. ບໍ່ແມ່ນ. ເປັນຂອງໃຜຊັ້ນນະ? ເຈົ້າຂອງດິນ ເພິ່ນກະບໍ່ໄດ້ຄ່ອຍອອກມາດອກ. ແມ່ເຖົ້າລາວຊື້ເທົ່າໃດດິນນະ? ເຮົາກໍບໍ່ຮູ້ ເພິ່ນຊື້ແຕ່ກີ້ພຸ້ນລະ ແຕ່ດົນ ໆ. ເພິ່ນແບ່ງໃຫ້ເນາະ. ດຽວນີ້ນະເພິ່ນບໍ່ແບ່ງຂາຍ. ມາແລ້ວເພິ່ນກໍປະໄວ້ໃຫ້ມັນເປັນລາຄາຫັ້ນແຫຼະ. ເພິ່ນຢາກຂາຍຍົກເບິດເລີຍ ບໍ່ໄດ້ເຮັດເປັນຕອນ. ໃຜກໍມາຖາມຊື້ຢູ່ ເຂົາຢາກແບ່ງເຮັດແບບພໍດີເຮັດເຮືອນນະເປັນຕອນ ແຕ່ເພິ່ນບໍ່ຂາຍ. ເທົ່າໃດນີ້ເພິ່ນຂາຍ? ຫຼາຍແສນຢູ່ ແຕ່ວ່າເພິ່ນບໍ່ຂາຍແບບເປັນແປງ ເພິ່ນຂາຍຍົກໄປເລີຍ. ເອົາແບບຂາຍຍົກເບິດເລີຍ. ແມ່ນ. ຍົກມາເລີຍ ມັນຈັກລ້ານບາດນີ້? ບາດນີ້ຜູ້ບໍ່ມີເງິນໄດ້ຊະເນາະ. ກໍເວົ້າງ່າຍໆ ກໍແບບຜູ້ລວຍເນາະ ແບບວ່າມາຊື້ເລີຍ ແລ້ວກໍເພິ່ນແບ່ງຂາຍເອງເພິ່ນຫັ້ນນະ. ແມ່ນ. ແບບເຂົາໄອໂຊຫັ້ນນະ ສາວໄລ ແບບຢູ່ບ້ານໂພນສິມຫັ້ນນະ. ໂດຍໆ. ດິນຕອນໜຶ່ງແລ້ວລະ ລາວມາບຸກເບີກແລ້ວກໍຂາຍເນາະ. ຂາຍເປັນຕອນເອົາ. ແມ່ນ. ຄັນຜູ້ໃດມີເງິນກໍຊື້ຍົກເບິດເລີຍ ແລ້ວເຮົາກໍຂາຍເປັນຕອນເພື່ອແບບ ມັນກໍຫາຍາກເນາະ. ຫາຍາກ ຫາຍາກແລ້ວພາສາອຸໄທເອີຍ. ບໍ່ມີເງິນຫຼາຍຂະໜາດນັ້ນດອກລະ. ເຮົາກໍວ່າເພິ່ນກໍບໍ່ມາດູດເຮັດເປັນແປງຂາຍຫັ້ນນະ. ມັນກໍໄດ້ຂາຍຢູ່ ຄືທາງເຂົາກໍດູດເຮັດເປັນແປງຂາຍ. ຢາກໄດ້ເງິນເປັນຫົວອັນນີ້ເນາະ. ກໍຄືອຸໄທນີ້ ຄັນວ່າໃຫ້ຊື້ນີ້ຄືຊິແລ້ວແຫຼະເນາະ ອຸໄທເນາະ. ຊາດນີ້ຄືຊິບໍ່ໄດ້ລະພີ່ນ້ອງ ເພາະວ່າໃຫ້ຊື້ເບິດນະ. ຄັນວ່າຊື້ເປັນຕອນອາດຊິມີໂອກາດຢູ່ເນາະ. ຈະວ່າຢາກໄດ້ຮອດ 10 ລ້ານ 20 ລ້ານບາດພຸ້ນຈ້ະ. ມາແຕ່ໃສນະ? ຫຶ? ຫຍັງນະ? ສ່ຽວເພິ່ນບໍ່? ໄປແມ. ໂອ້ ເນາະ ສີດຳສີຂາວມາ. ຢ້ານເພິ່ນນັ້ນຍ່ຽວໃສ່ແຕ່ລົດຫັ້ນແຫຼະ. ລອງເບິ່ງເດີຫຼ້າເດີ. ລອງ ລອງເບິ່ງ. ຄັນວ່າມັນນັ້ນແຫຼະ ເອື້ອຍຊິມາຈອບມາຖາມເບິ່ງອີກທີໜຶ່ງເນາະ ເພາະວ່າ FC ເພິ່ນກໍໃຫ້ດູແລຕົວເອງນຳແດ່ເພິ່ນວ່າ. ນ້ອງອຸໄທກໍໂຕເປັນສາວແລ້ວເພິ່ນວ່າ ໂຕເປັນສາວແລ້ວ ຮອດ 20 ແລ້ວເນາະ. ຍັງ. ຍັງ. ເອົ້າ ຍັງບໍ່ຮອດຢູ່. ຍັງ 19 ຢູ່. ແມ່ນຊະບໍ່? ມື້ນັ້ນຄືວ່າ 20 ແມ່ນບໍ່? ບໍ່. ຮະ? ຍັງບໍ່ຮອດ. ແມ່ນເອື້ອຍຟັງຜິດບໍ່ຊະ? ເພາະວ່າເຈົ້າ 20 ປີແລ້ວລະ. 18 19. ຄືວ່າເກີດພ້ອມນ້ອງລາຕີແມ່ນບໍ່? ວ່ານ້ອງລາຕີຮອດ 20 ແລ້ວ. ຍັງ. ຍັງບໍ່ຊະ? ຍັງ ກະຢ້ານແບບວ່າເພິ່ນເພີ່ມໃສ່ແບບນັ້ນເດ້. ອໍ ໃຫ້ມັນເຕັມຫັ້ນນະ. ຂ້ອຍວ່າເຈົ້າ 20 ປີແລ້ວເດ້ ຍັງເນາະ. ມື້ນັ້ນຂ້ອຍຟັງຜິດວ່າ ເຈົ້າກໍວ່າເຈົ້າ 20 ປີແລ້ວມື້ນະ. ບໍ່. FC ເພິ່ນກໍເລີຍວ່າ ໂອ້ຍ ດີແລ້ວວ່າ ນ້ອງອຸໄທໂຕເປັນສາວແລ້ວວ່າ ພ້ອມທີ່ຈະມີຄວາມລັກແລ້ວນະ ສາວໄລວ່າ ຊ່ວຍຫາຄົນດີໆໃຫ້ນ້ອງດ້ວຍນະວ່າ. ໂອ້ ອັນນີ້ກໍຂຶ້ນກັບຕົວນ້ອງເດ້ເນາະ ເລືອກເອງເດ້ເນາະ. ບໍ່ມີໃຜຮັບຜິດຊອບເດ້ເນາະ. ແຕ່ວ່າໃຫ້ເອື້ອຍເລືອກໃຫ້ ຢ້ານມັນບໍ່ດີເດ້ຊະ. ໃຈເຢັນໆ ເລື່ອງມີຄູ່ມີຄີງລະ ເບິ່ງລອບຄອບ. ແມ່ນແຫຼະ. ຄູ່ໃຈກັນດົນນານເຕີບ ມາຈັ່ງ FC ຜູ້ບາງຄົນກໍບໍ່ເຂົ້າໃຈ ຜູ້ບາງຄົນກໍວ່າ ຄຳຊິມີຄູ່ມີຄອງກະໃຫ້ເບິ່ງເຫິງໆ ແລ້ວກໍບໍ່ຟ້າວເອົາ ແບບຊີ້ນະ ໃຫ້ເບິ່ງກ່ອນຫັ້ນນະ. ໃຫ້ໝັ້ນໃຈກ່ອນ. ແມ່ນ ແຕ່ຄືວ່າແຫຼະ ນ້ອງເພິ່ນກະເວົ້າບໍ່ໄດ້ເນາະ ອຸໄທ ເລື່ອງຄວາມລັກມັນເກີດຂຶ້ນໄດ້ທຸກເວລາເນາະ ຖ້າສົມມຸດວ່າມັນມາຮອດແມ່ນບໍ່? ຍັງບໍ່ທັນໄດ້ມາຮອດນີ້ກໍຍັງຕອບບໍ່ໄດ້ເນາະ. ໂດຍ. ຄິດວ່າເອົານີ້ເອົາທາງໃດ? ຄິດວ່າຊິຢາກໄດ້ອັນຄູ່ໄດ້ຄີງນີ້ເອົາທາງໃດ? ທາງໃກ້ຊິດບໍ່ ຫຼືວ່າຢູ່ໄກ? ເອົາຢູ່ໃກ້ ຢູ່ໄກນະ ເຮົາກໍມີແຕ່ຄົນບໍ່ດີ. ຄັນເອົາ ເອົາແຖວໄກ. ແມ່ນ. ຈັ່ງໃດແຫຼະ ຈັ່ງໃດຈຶ່ງວ່າຄົນບໍ່ດີ ມັນເຂົາເຮັດຫຍັງບາດ? ສ່ວນຫຼາຍເຂົາມີແຕ່ສູບຢາ. ໂອ້ ເດັ່ນສິ່ງບໍ່ດີ ເວົ້າງ່າຍເນາະ. ແມ່ນ. ໂອ້ ເວົ້າແລ້ວກໍຄຳວ່າເອົາຄົນແຖວບ້ານເຮົາ ຫຼືວ່າແຖວໃກ້ນີ້ ບໍ່ປອດໄພ ບໍ່ປອດໄພ ຄືນ້ອງເພິ່ນນີ້ກໍອາດຊິເຫັນມາເບິດແລ້ວເນາະ. ຄຳວ່າສົມມຸດວ່າຊິມີຄົນຮັກມີຫຍັງອີ່ຫຼີ ກໍຂໍເປັນຄົນທາງໄກ. ໂດຍ. ເນາະ. ເຖົ້າກໍເອົາໄວ້ລະ. ໂດຍ. ເຖົ້າກໍເອົາ. ເວົ້າອີ່ຫຼີໄດ໋. ເຂົາອັນຮັກແພງເຮົາ. ເອີ ເຖົ້າກໍເອົາ ຂໍແຕ່ວ່າເພິ່ນຮັກເພິ່ນແພງນະ ຫາເງິນມາໃຫ້ໃຊ້ເນາະ. ເວົ້າໄປໄກ ແມ່ເຖົ້າຊິຢູ່ນຳໃຜລະບາດ? ເຮົາກໍບໍ່ໄປ ຢູ່ນຳກັບແມ່ເຖົ້ານີ້ລະ. ອ້າວ ຖ້າເພິ່ນມັກເຮົາ ເພິ່ນຕ້ອງມາຢູ່ນຳເຮົາເນາະ ອຸໄທ. ໂດຍ. ເອົາຈັ່ງຊັ້ນບໍ່? ລາງເທື່ອເພິ່ນໃຫ້ເຈົ້າໄປນຳເພິ່ນເດ້ຊະ. ເຮົາກໍບໍ່ໄປແລ້ວ ບໍ່ມີໃຜຢູ່ນຳແມ່ເຖົ້າ ມີໃຜເບິ່ງລາວ. ໂອ້ ກໍຕ້ອງຮັບ ຄຳວ່າແບບຄົນໃດຊິມັກນ້ອງອຸໄທ ຫຼືວ່າຮັກນ້ອງອຸໄທ ກໍຕ້ອງຕັດສິນໃຈ ຕ້ອງຕັດສິນໃຈຄັກໆເນາະ ຕ້ອງມາຢູ່ນຳນ້ອງອຸໄທຢູ່ພີ້ ເພາະວ່ານ້ອງອຸໄທມີແມ່ເຖົ້າເນາະ ແລ້ວກໍບໍ່ມີຄົນເບິ່ງ ລ້ຽງດູ ເດ້ ເຫັນຄວາມລາວຢູ່ດອກ. ແມ່ນໆໆເນາະ. ຊິເອົາໃຜກໍໃຫ້ຄິດໃຫ້ລອບຄອບນີ້ລະ ເອີຍ ເບິ່ງສົ້ນເບິ່ງຫາງ ເບິ່ງກົກເບິ່ງປາຍແຫຼະ ສົມມາພາຄວນເນາະ. ເບິ່ງເຮືອນເບິ່ງຊານຕິ. ແມ່ນ. ແມ່ນ ຫຼືວ່າຊິລຸຍໄປຄືນ້ອງທົງເລີຍບໍ່? ຮູ້ບໍ່ ນ້ອງທົງໄປລຸຍໄປນອນຢູ່ບ້ານຜູ້ສາວບໍ່ ສີ່ຫ້າມື້ພຸ້ນ. ບໍ່. ລາວວ່າໄປເບິ່ງເຮືອນຜູ້ສາວ ລາວວ່າ. ຮະ? ໄປເຝົ້າຜູ້ສາວ. ບໍ່ ລາວວ່າໄປດິນ ລາວວ່າໄປດິນ ໄປເບິ່ງເຮືອນຜູ້ສາວ ລາວວ່າ ກໍເລີຍແບບໄປສາມສີ່ມື້ພຸ້ນແຫຼະ ຊິໄດ້ມາ ລາວວ່າ. ໄປມື້ໃດແຫຼະບັດນີ້? ລາວໄປເຫິງເຕີບແລ້ວ. ໂອ້ ແຕ່ວ່າມາແລ້ວຕອນນີ້. ແມ່ນ ລາວມາແລ້ວ. ຫາຜູ້ສາວລາວບໍ່ໄດ້ຢູ່ບ້ານວ່າ. ສາວໄປໄທ. ແມ່ຍຸງນີ້ເຫັນບໍ່ນີ້ ນີ້ ນີ້ ແລ້ວມາຄັ້ງນີ້ນ້ອງອຸໄທເວົ້າແປກແລ້ວ ບາດນີ້ຢາກມີຄູ່ມີຄີງແທ້ ສາວໄລເອີຍ ບາດນີ້. ອ້າວ FC ເພິ່ນກໍວ່ານ້ອງໃຫຍ່ເປັນສາວແລ້ວເດ້ ເຖິງນ້ອງຊິມີຄວາມຮັກກໍບໍ່ແປກ ເພິ່ນວ່າ. ນ້ອງເພິ່ນກໍເປັນສາວແລ້ວວ່າຊັ້ນ. ເພາະວ່າຄວາມຮັກນີ້ມັນກໍມີກັນກັບຜູ້ຄົນເນາະ. ໂດຍ. ບໍ່ມີໃຜດອກວ່າຊິເກີດມາຢູ່ຜູ້ດຽວແບບໂດດດ່ຽວເນາະ ອຸໄທ. ພຽງແຕ່ວ່າສັນຍາ ອັນແບບວ່າສາຍແນນເຮົາບໍ່ທັນມາຮອດຊື່ໆ. ແມ່ນ. ແຕ່ວ່າຖ້າສາຍແນນເຮົາມາຮອດແລ້ວກະ ເຮົາໃຫຍ່ເປັນສາວ ເຮົາພ້ອມທີ່ຈະສ້າງຄອບສ້າງຄົວກະໄດ້ຫັ້ນນະ ຄູ່ຄົນນະ ວ່າຊັ້ນຊະ ຄູ່ຄົນ ບໍ່ແມ່ນວ່າແຕ່ວ່ານ້ອງອຸໄທດອກ ຄູ່ຄົນເນາະ ອຸໄທ. ໂອ້ຍ ບາງຄົນກະຄືວ່າແຫຼະ ຍັງດີສ່ຳນ້ອງເພິ່ນກະອາຍຸຫຼາຍຢູ່ ຜູ້ລາງຄົນແຮ່ງ 14 15 ອາຍຸໃຫຍ່ກວ່ານີ້ກ່ອນ. ຕອນນີ້ກະເບິ່ງໄປກ່ອນເດີຫຼ້າເດີ ຄັນສົມມຸດວ່າມີເດີ. ເບິ່ງໄປກ່ອນ ຢ່າມາຕັດສິນໃຈປຸບປັບເດ້ ຈັກໜ້ອຍຄິດຫຼາຍຄຽດຄືນ້ອງທົກນະ ບໍ່ມີເງິນໄປຂໍ. ລາວບໍ່ຄຽດຫຼາຍ ລາວມີແຕ່ຜູ້ບ່າວແຫຼະຊິຄຽດ. ນ້ອງໄທເປັນແມ່ຍິງຕິ? ເອີ ນ້ອງໄທເປັນແມ່ຍິງເດ້. ຫາກແຕ່ວ່າຫຼາຍຄົນກໍເວົ້າຢູ່ໄດ໋ ນ້ອງອຸໄທຍັງຄືເກົ່າຄືເດີມວ່າຊັ້ນ. ການພູດການຈາຍັງນັກຮວນສະຫງວນຕົວເພິ່ນນະ. ເພິ່ນເວົ້ານະ ປົກກະຕິເນາະ ລະ ນິໄສເຮົາແບບນີ້ເນາະ. ໂດຍ. ເຮັດຮ້າຍເອື້ອຍສອງຄົນເບິ່ງດູຫະ. ບໍ່. ເຄີຍຮ້າຍຢູ່ບໍ່ລະ? ເຄີຍຮ້າຍນ້ອງຮ້າຍຫຍັງຢູ່ບໍ່? ເຄີຍ ຄັນເພິ່ນເວົ້າບໍ່ຟັງ ລາວກໍມີແຕ່ຮ້າຍຊື່. ຮ້າຍແບບໃດ? ສຽງເຈົ້າອອກມາເບິ່ງດູ ເອື້ອຍຢາກຟັງນີ້. ບອກເພິ່ນ ເພິ່ນກໍບໍ່ຟັງ. ຫາເຄີຍຕີຢູ່ບໍ່? ຕີນ້ອງ? ບໍ່ ບໍ່ເຄີຍ. ມີແຕ່ເວົ້າຊື່ ເວົ້າແລ້ວເພິ່ນກໍຖຽງ. ໂອ້ ມີແຕ່ເວົ້າບອກສອນເອົາຊື່. ເມື່ອວານນີ້ກໍໄປເດິກ ເອີ້ນກໍບໍ່ມາ. ໄປໃສນະ? ໄປຫຼິ້ນຄ່ຳ 5 ໂມງກໍໄປ. ໂອ້. ໄປຫຼິ້ນໃສລະ? ຄືວ່າໄປຕອນຄ່ຳ? ຂ້າງເຮືອນນີ້ແຫຼະ. ໂອ້ ໂອ້ຍ ໃກ້ໆໜຶ່ງ ເພິ່ນກໍ ມັນຄ່ຳແລ້ວ 8 ໂມງແລ້ວ ເອີ້ນມາມັນດຶກແລ້ວເດ້. ໂອ້ ເຮົາກໍບໍ່ຢາກໃຫ້ລົບກວນເພິ່ນຈົນດົກຈົນດື່ນນະເນາະ ຮອດເວລາມາກໍມາຊະເນາະ. ດຶກແລ້ວ ເຮົາພັດຢູ່ແຖວໃກ້ປ່ານຳ ເຮົາກໍຢ້ານ ປິດປະຕູແລ້ວ. ຢາກລັອກປະຕູ ປິດປະຕູ ຢາກຢູ່ ຢາກນອນ ວ່າຊັ້ນຊະເນາະ. ເຮົາກໍຢູ່ບໍ່ໄດ້ຫຼາຍ ຢູ່ກໍ ດຶກດື່ນເນາະ ເຮົາກໍຢ້ານຢູ່ແບບໜ້ອຍຄົນ. ກາງຄືນກໍມາກໍດຶກ ແລ້ວກໍ ເວົ້າງ່າຍກໍຄືຊິມາລໍແຕ່ນ້ອງຫັ້ນນະ ເນາະ. ໂອ້ ຈັກໝາໃຜລະ ໂດດເຂົ້າມາແລ້ວກໍມາເຫົ່າໃນເຮືອນ ມື້ຄືນກຳລັງນອນຄັກ. ບໍ່ແມ່ນເຂົ້າມາເຫົ່າຜູ້ບ່າວຈະເຂົ້າເຮືອນບໍ່? ບໍ່ ຈັກໝາໃຜລະ. ຢ່າວ່າ ບໍ່ຕ້ອງໄຂປະຕູອອກມາດອກ. ຢ່າວ່າເຫັນຄົນຢາກເຂົ້າເຮືອນເຂົ້າຫຍັງ ຢ້ານໝາຄົນອື່ນເຫັນແລ້ວມັນໂລດເຂົ້າມາເນາະ. ຄືວ່າແຫຼະ ແຖວນີ້ມັນກໍເປັນປ່າເນາະ. ມີແຕ່ ນີ້ ປ່າແຕ່ຫຍັງ ຜູ້ບ່າວມາຊຸມມາຫຍັງມາແນມເບິ່ງກໍບໍ່ເຫັນແລ້ວ ອັນນີ້ໄທເອີຍ. ໄທເອີຍ ເຈົ້ານີ້ ວ່າເປັນຜູ້ສາວຊ້ຳ ລະວັງເດ້ເຈົ້າ ຈະ ໃກ້ປ່າ ຢ້ານໄດ້ຫຍັງກໍເນາະ. ເນາະ ວ່າສາມີ ແຕ່ວ່າເອື້ອຍມາຢ້ຽມມາຢາມແລ້ວກໍຊື້ນີ້ມາໃຫ້ເດີຫຼ້າເດີ ມີແຕ່ວ່າ ພໍ່ພີ່ນ້ອງເອີຍ ມື້ນີ້ກໍໂອ້ລົມດິນນ້ອງເພິ່ນເນາະ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເພິ່ນ ພີ່ນ້ອງເອີຍ. ມື້ນີ້ກໍຊື້ຂະໜົມມາຕ້ອນມາຝາກນ້ອງຄືເກົ່າ ຝາກແມ່ເຖົ້າເນາະ ຄືເກົ່າລະເອີຍ. ຈັ່ງໃດຄລິບນີ້ລາພໍ່ແມ່ພີ່ນ້ອງ FC ກ່ອນເນາະ ສະບາຍດີລະ. ໂດຍ ສະບາຍດີ. ໂດຍ ໂອເຄ ພໍ່ແມ່ພີ່ນ້ອງເອີຍ ບໍ່ມີຫຍັງຫຼາຍ ມື້ນີ້ກໍເນາະ ຖາມຂ່າວ ຖາມຂ່າວນ້ອງເພິ່ນເນາະ ກໍມາຄັ້ງນີ້ນ້ອງເພິ່ນກໍຄືວ່າແຫຼະ ພໍ່ແມ່ພີ່ນ້ອງເອີຍ ເພິ່ນກໍວ່າ ເອີຍ ຢາກໄດ້ຄູ່ໄດ້ຄີງ ເພິ່ນວ່າເນາະ ພາສາ ເພິ່ນກໍຄືວ່າໄດ້ເຫັນໝູ່ເຫັນຄູ່ ມີຄອບມີຄົວເນາະ ບາງທີອາດຊິຄິດວ່າ ມີຄົນໃດຄົນໜຶ່ງເຂົ້າມາໃນຊີວິດເນາະ ພີ່ນ້ອງເນາະ ແບ່ງເບົາພາລະ ເພິ່ນກໍຊິດີຂຶ້ນເນາະ ຫຼືວ່າຈັ່ງໃດເຮົາກໍບໍ່ຮູ້ເນາະ ຂຶ້ນຢູ່ກັບໃຈນ້ອງເພິ່ນຫັ້ນລະ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍໄປແລ້ວ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ.